ມື້ນີ້ຈະມາແນະນຳວິທີການໃສ່ພາບພື້ນຫຼັງຢູ່ໃນ PowerPoint ຢູ່ໃນສະໄລເນາະ. ແລ້ວເຮົາຄລິກເຂົ້າ PowerPoint ຫຼັງຈາກນັ້ນເນາະ ມັນຈະໂຊມາໜ້າຕ່າງນີ້. ເຮົາສາມາດປັບຂະໜາດໃຫ້ຕາມທີ່ເຮົາຕ້ອງການ ເລືອກທີ່ຈະເຮັດພາບໜ້າປົກຂອງ PowerPoint ບໍ່ ຈັ່ງຊີ້ເນາະ ເຮົາປັບ ໂອເຄ. ຫຼັງຈາກນັ້ນເນາະ ໃຫ້ເອົາເມົາສ໌ໄປຄລິກໃສ່ສະໄລ ຄືຢູ່ເບື້ອງຊ້າຍມືຂອງເຮົາເນາະ ຄລິກ ຖ້າເຮົາມາຄລິກໃສ່ໂຕນີ້ ມັນຈະບໍ່ໄດ້ເນາະ ເຮົາຄລິກໃສ່ ຄລິກເມົາສ໌ເບື້ອງຂວາບາດໜຶ່ງ. ຫຼັງຈາກນັ້ນໃຫ້ເຮົາມາເລືອກຢູ່ Format Background ໂອເຄ. ຫຼັງຈາກນັ້ນໃຫ້ເຮົາມາເລືອກຢູ່ໂຕນີ້ ຄລິກເລືອກ. ຕໍ່ມາໃຫ້ເຮົາມາຄລິກເລືອກໄຟລ໌ ເພື່ອຈະເລືອກເອົາຮູບເຂົ້າມາເນາະ. ແລ້ວເຮົາສາມາດເລືອກຮູບທີ່ເຮົາຕ້ອງການເອົາເປັນພາບພື້ນຫຼັງໄດ້ທີ່ ໂທດເນາະ ໄດ້ຕາມທີ່ເຮົາຕ້ອງການໄດ້ເລີຍ. ຄືຕົວຢ່າງ ຂ້າພະເຈົ້າຈະເອົາຕົວນີ້ເນາະ. ເມື່ອເລືອກແລ້ວ ເຮົາກົດ Insert ໂອເຄເນາະ ຮູບມັນຈະໂຊມາແບບນີ້. ເຮົາສາມາດປັບຂອບສຳລັບເບື້ອງຊ້າຍ ເບື້ອງຂວາ ແລ້ວກະລຸ່ມເທິງໄດ້ຕາມທີ່ເຮົາຕ້ອງການໄດ້ເລີຍ ວ່າຈະເອົາຂະໜາດເທົ່າໃດເນາະ ເຫັນບໍ່? ເຮົາສາມາດປັບຢູ່ອັນນີ້ເລີຍ. ເຫັນບໍ່ເນາະ ເຮົາປັບ ໂອເຄ. ແລ້ວສຳລັບຢູ່ຕົວລຸ່ມເນາະ ເຮົາສາມາດປັບຄວາມໂປ່ງຂອງຮູບ ກໍຄືເຮົາສາມາດເຮັດໃຫ້ມັນ ພາບພື້ນຫຼັງຈາງລົງ ເຫັນບໍ່ເນາະ? ເວລາເຮົາຄລິກ ເຮົາເລືອກຂຶ້ນມາ ເຫັນບໍ່? ມັນຈະຈາງລົງ ຄວາມໂປ່ງຂອງຮູບເນາະ. ໂອເຄ ເຮົາມາປັບຢູ່ຕົວນີ້ ເມື່ອໄດ້ຕາມທີ່ເຮົາຕ້ອງການແລ້ວເນາະ ເຫັນບໍ່ເນາະ? ເຮົາເອົາສ່ຳນີ້ແຫຼະ. ຖ້າເຮົາຕ້ອງການໃຫ້ພາບພື້ນຫຼັງຢູ່ສະເພາະໜ້າດຽວເນາະ ແມ່ນເຮົາກົດ Close ແຕ່ວ່າຖ້າໃຫ້ທຸກໜ້າແມ່ນເຮົາກົດ Apply to. ຕົວນີ້ເຮົາຕ້ອງການໃຫ້ສະເພາະສະໄລດຽວເນາະ ແມ່ນເຮົາກົດ Close. ເຮົາລອງເບິ່ງເນາະ ແລ້ວກົດ Enter ລົງມາ ເຫັນບໍ່? ມັນຈະໂຊຢູ່ໜ້າດຽວ. ໂອເຄ ອອກມາ. ສົມມຸດວ່າຖ້າເຮົາຕ້ອງການໃຫ້ສຳລັບພາບພື້ນຫຼັງເນາະ ໂຊທຸກສະໄລເນາະ ເຮົາກົດ Apply to All ເນາະ. ໂອເຄ ລອງເບິ່ງ ມັນຈະໂຊເບິດທຸກໜ້າບໍ່? ເຫັນບໍ່? ມັນຈະໂຊທຸກສະໄລເລີຍເນາະ. ໂອເຄ ພຽງເທົ່ານີ້ການສ້າງພາບພື້ນຫຼັງເນາະ ກໍສຳເລັດເນາະ. ບາດນີ້ເຮົາສາມາດພິມໃສ່ຕາມທີ່ເຮົາຕ້ອງການເລີຍ ຈະພິມແບບໃດເນາະ. ຕົວຢ່າງ ຈະພິມແບບນີ້ເນາະ ເຫັນບໍ່ນະ? ພຽງເທົ່ານີ້ກະສຳເລັດແລ້ວເນາະ ສຳລັບການສ້າງພາບພື້ນຫຼັງຢູ່ໃນ PowerPoint.